ເບິ່ງຄົນພີ່ນ້ອງເນາະ. ເບິ່ງທາງນີ້ມາຜ່ານ ເບິ່ງ ມາທາງໃດອັນນີ້? ມາແຕ່ພູແຕ່ຜາ. ໂອ້ ເອົາ ແບ່ງກັນເດີ. ໃຊ້ເງິນຍັງຢູ່ບໍ່? ເງິນໃສ່ບາດຍັງເຫຼືອ. ເອົາ ແບ່ງກັນ. ຫຼານນ້ອຍ ອ້າວ ຈັບເອົາ ມາທາງ ເຮັດໄດ້ເມື່ອຄືນນີ້ ນອນຄືນທີສອງ ກໍຫຼັບດີຄືເກົ່າ. ຫຼັບດີຄືເກົ່າ. ໂດຍ. ຫຼັບສະໜິດເລີຍ. ໂດຍ. ໂອ້ ບໍ່ໄດ້ຝັນຫຍັງ? ບໍ່ໄດ້ຝັນຫຍັງ. ໂອ້ ວ່າຊິມາໂຕເດັດມື້ທີສອງກໍບໍ່ໄດ້ຝັນອີກເນາະ. ມາ ໄດ້ບໍ່ຫຍັງ? ລອງເບິ່ງ. ໂອເຄ ໄດ້ບໍ່? ໄດ້ເດ້ ໄປ ໄປ ເອົາກວບເລີຍ ເອົາກວບປູນເລີຍ. ໄປອີກ ໄປອີກ ໄດ້ຈຶ່ງຖອຍມາ ໄປອີກ ໂອເຄ ໄປອີກ ເອົາຕິດກັນເລີຍ ໂອເຄ ໂອເຄ ເຂົ້າເລີຍ ໄດ້ບໍ່? ຄາໄດ້ບໍ່? ຫຍັບຂຶ້ນໄປໜ້ອຍ ໄດ້ບໍ່? ໂອເຄ ບໍ່ຕິດກໍໄດ້ ນີ້ແຫຼະ ໂອເຄ ໂອເຄ ເອ ເນາະ ໄດ້ເຄິ່ງໜຶ່ງແລ້ວເດ້ເນາະ ສ່ວນດິນເຂົ້າກະ ໂດຍ ພັກກ່ອນ ພັກແອວກ່ອນ. ເນາະ ພີ່ນ້ອງເນາະ ຕັດພາບມາບັດນີ້ກະເພິ່ນເທດເພິ່ນຫຍັງແລ້ວ ແລ້ວກໍໃສ່ບາດບັດນີ້ພີ່ນ້ອງເນາະ ຕໍ່ແຖວໃສ່. ແກ້ວໃສ່ທາງນີ້ໄປບໍ່? ບໍ່ແກ້ວ. ພີ່ນ້ອງເນາະ ຖືວ່າໃສ່ແລ້ວຮຽບຮ້ອຍ ທຸກຄົນ. ຍັງຫຼາຍເນາະ ເພາະວ່າເອົາມາໃສ່ຫຼາຍແດ່ ແຖວຍາວຂຶ້ນ. ອ້າວ ເກີບໃສ່ໄດ້ຢູ່. ຕອນໃສ່ ນ້ອງມາໃສ່ບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງເນາະ ເພາະວ່າຄົນຫຼາຍແຮງພີ່ນ້ອງ ຄືເຫັນນີ້ ຕ້ອງໄດ້ຕໍ່ແຖວຍາວລຽດພີ່ນ້ອງເອີຍ. ພີ່ນ້ອງເນາະ ບັດນີ້ກໍພຸ້ນແຫຼະ ໄປຕໍ່ກັນຢູ່ທາງບ້ານອ້າຍອາດພຸ້ນແຫຼະພີ່ນ້ອງເນາະ ກໍຖ່າຍໃຫ້ພີ່ນ້ອງເບິ່ງ ລົງມາໃສ່ບາດຢາດນ້ຳພີ່ນ້ອງເນາະ. ເອົາບຸນເອົາກຸສົນນຳກັນເດີພີ່ນ້ອງເດີເນາະ. ໂດຍ ພີ່ນ້ອງເອີຍ ໄປ ບາດນີ້ກໍຊິໄດ້ເດີນທາງໄປທາງບ້ານອ້າຍອາດພຸ້ນແຫຼະພີ່ນ້ອງເນາະ. ເບິ່ງຄົນພີ່ນ້ອງເນາະ ເບິ່ງທາງນີ້ມາຜ່ານ ເບິ່ງ ມາທາງໃດອັນນີ້? ມາແຕ່ພູແຕ່ຜາ. ໂອ້ ເອົາ ແບ່ງກັນເດີ. ໃຊ້ເງິນຍັງຢູ່ບໍ່? ເງິນໃສ່ບາດຍັງເຫຼືອ. ເອົາ ແບ່ງກັນ. ຫຼານນ້ອຍ ອ້າວ ຈັບເອົາ. ມາທາງໃດກໍ ແຕ່ພູແຕ່ຜາ? ບ້ານມ່ວງລູກເອີຍ. ບ້ານມ່ວງ. ບ້ານມ່ວງທາງໄປ ເຊໂປນພຸ້ນບໍ່? ບ້ານນີ້ທາງນີ້ ບ່ອນທາງໄປຜູ້ບາດດ້ານມ່ອນ. ອໍ ພີ່ນ້ອງເນາະ ພໍດີວ່າບັງເອີນເຈີ ແບບວ່າຊິວ່າແນວໃດພີ່ນ້ອງເນາະ ເວົ້າຂໍໂທດນຳ ແບບວ່າບ້ານເຮົາກໍເອີ້ນວ່າຂໍທານພີ່ນ້ອງເນາະ ບ້ານເຮົາກໍເນາະ ແມ່ນວ່າເພິ່ນນັ້ນ ແນວໃດພີ່ນ້ອງ ບໍ່ມີບ່ອນເຊົາອາໄສບໍ່ ເພິ່ນບໍ່ມີວຽກເຮັດງານທຳເນາະ ກໍອີ່ຕົນແຕ່ເດັກນ້ອຍຫັ້ນແຫຼະພີ່ນ້ອງເນາະ. ຫຼານນ້ອຍຫັ້ນນະເນາະ ກໍມີຫຼານສອງຄົນເພິ່ນກໍໄດ້ ມາແຕ່ບ້ານຫຍັງກໍລືມແລ້ວ ບ້ານມ່ວງບ້ານຫຍັງນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງພາໄຊກໍມາຈຸດທູບບອກແມ່ເຖົ້ານັ້ນນີ້ກ່ອນພີ່ນ້ອງເອີຍ. ໄປ ໄປ ພີ່ນ້ອງ ບັດດຽວໄປເຈີກັນພຸ້ນແຫຼະເນາະ ເຮືອນອ້າຍອາດພຸ້ນແຫຼະພີ່ນ້ອງເອີຍ. ຄົນກໍຫຼາຍແດ່ມື້ນີ້ ຍອມຮັບວ່າຫຼາຍ ຄົນຄືກັນຢູ່ບໍ່ພີ່ນ້ອງເນາະ. ຢູ່ລາວກັບຢູ່ໄທ ວິທີໃສ່ບາດເພິ່ນກໍ ຢູ່ລາວນີ້ເພິ່ນຊິຕັ້ງບາດ ແລ້ວກໍໃຫ້ໃສ່ ແຕ່ກີ້ກໍເພິ່ນຍ່າງບິນທະບາດພີ່ນ້ອງ ແຕ່ວ່າເພິ່ນປ່ຽນແບບພີ່ນ້ອງເອີຍ. ປ່ຽນຍາພໍ່ແລ້ວເພິ່ນປ່ຽນແບບ ປ່ຽນເຈົ້າອາວາດວັດນະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເນາະ ຕັດພາບມາ ບາດນີ້ກະຢູ່ທາງເຮືອນຂອງອ້າຍອາດແລ້ວພີ່ນ້ອງເນາະ. ມາຮອດໄວປານຂີ້ຕົວະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ບໍ່ເວົ້າຫຍັງຫຼາຍ ເຂົ້າໄປຫາທາງອ້າຍອາດເພິ່ນເລີຍພີ່ນ້ອງມື້ນີ້ເນາະ. ຫຼັງຈາກທີ່ວ່າມື້ວານນີ້ສວນດິນຈົນປວດຫຼັງປວດແອວເພິ່ນວ່າເນາະ. ນີ້ກໍຊື້ຂອງກິນສຸກມາໃຫ້ອ້າຍເພິ່ນກ່ອນພີ່ນ້ອງເນາະ. ພໍດີວ່າແວ່ຊື້ເຄື່ອງທາງ. ໂອ້ ໄປໃສພໍ່ຕູ້? ມາເອົາ ມາຄົ້ນຫົວຊິໄຄເມືອປູກ. ໂອ້ ບ່ອນເພິ່ນຖຽງເກົ່າບໍ່ຫັ້ນ. ດີກວ່າວ່າເພິ່ນຊິປະຊິຊິມ ວ່າເພິ່ນກໍມາປູກຢູ່ພີ້ເດ້. ໂດຍ ເມືອປູກ. ແບ່ງກັນໄປປູກເນາະ. ເພິ່ນບໍ່ ທາງແມ່ບົວຄຳເພິ່ນຄົນມັກປູກມັກຝັງພີ່ນ້ອງເອີຍ. ເດີ ເນາະ ແມ່ນຝົນຕົກອີກແລ້ວບໍ່ຄືນນີ້ ທາງນີ້ເບິ່ງດິນຄືຊຸ່ມໆປຽກໆອີກແລ້ວພີ່ນ້ອງເອີຍ. ແຕ່ວ່າແຖວເຮືອນນ້ອງບັດໄຊກໍຕົກຢູ່ເດ້ພີ່ນ້ອງເນາະ. ແຮງເຕີບມື້ຄືນນີ້ພີ່ນ້ອງເອີຍ ຕົກອັນນັ້ນອີກນະພີ່ນ້ອງ ມັນຍິບໆ ແບບວ່າຝົນຕົກລິນມື້ຄືນນີ້ພີ່ນ້ອງເນາະ. ໂອ້ ກໍຕິແຕ່ບໍ່ຕື່ນບໍ່ນີ້? ອ້າຍ ສະບາຍດີເດີ ເດີ ໂດຍ ລຸຍເລີຍ ລຸຍເລີຍ. ຕິແຕ່ຕື່ນນອນບໍ່? ໂດຍ. ຕື່ນແຕ່ເຊົ້າພຸ້ນບໍ່? ຕື່ນ 5 ໂມງເຄິ່ງ. ເອົາ ນີ້ກໍຫາກັນມາແຕ່ໃສ່ບາດນີ້ກໍ ໂດຍ ວັນສິນໃນມື້ນີ້. ແມ່ບໍ່ໄດ້ລົງໃສ່ບາດບໍ່? ບໍ່ ບໍ່ໄດ້ລົງ. ດຽວລົງໃສ່ບາດ. ສະບາຍດີເດີ FC ນ້ອງບັດໄຊເດີ. ໂດຍ ໃຈບຸນທຸກທ່ານ. ກິນແລ້ວບໍ່ເຂົ້າ? ກິນແລ້ວ. ໂອ້ ກິນແຕ່ເຊົ້າມື້ນີ້ເນາະ. ກິນແຕ່ເຊົ້າ ພໍດີຢາກກິນເຂົ້າແຕ່ເຊົ້າ. ນີ້ແລ້ວ ພະຍາຍາມກິນເຂົ້າແຕ່ເຊົ້າ ສວຍ ແລງ ກິນເຂົ້າສາມຄາບ ມັນຈຶ່ງມີແຮງເຮັດວຽກ. ອ້າວ ສາຊື້ອັນນີ້ມາຝາກ ຄືວ່າຍັງບໍ່ທັນໄດ້ກິນເຂົ້າເຊົ້າ. ໄປກິນທ່ຽງເນາະ. ໂດຍ ເອົາຫອຍເດີ. ໂດຍ ເອົາຫອຍໄວ້ໂລດ ກິນທ່ຽງກິນແລງກໍວ່າກັນໄປ. ໃຊ້ຕຽງເຮົານີ້ໄດ້ເອົາອອກກ່ອນແລ້ວນີ້ເນາະ. ເຄຍຕົວນີ້ອອກມາກ່ອນ ເອົາຂຶ້ນໄປພຸ້ນບັດນີ້. ເຮັດໄດ້ມື້ຄືນນີ້ ນອນຄືນທີສອງ ກໍຫຼັບດີຄືເກົ່າ. ຫຼັບດີຄືເກົ່າ. ໂດຍ. ຫຼັບສະໜິດເລີຍ. ໂດຍ. ໂອ້ ບໍ່ໄດ້ຝັນຫຍັງ? ບໍ່ໄດ້ຝັນຫຍັງ. ໂອ້ ວ່າຊິມາໂຕເດັດມື້ທີສອງກໍບໍ່ໄດ້ຝັນອີກເນາະ. ຈະນອນກັບໃຜມື້ຄືນນີ້ເຖິງ? ເອື້ອຍເພິ່ນຂຶ້ນໄປນອນຄືນ. ມື້ວານ ມື້ແລກເພິ່ນບໍ່ໄດ້ຂຶ້ນນອນນຳບໍ່? ບໍ່. ໂອ້ ຂ້ານອນຜູ້ດຽວ. ຄົນໄທກິນເຂົ້າແລ້ວບໍ່? ຍັງເດ້ນີ້ ຫາກໍມາແຕ່ວັດແລ້ວກໍແລ່ນມາພີ້ເລີຍ. ຍັງບໍ່ທັນກິນຮອດເຂົ້າຊ້ຳ ຍັງບໍ່ທັນໄດ້ໄປຮ້ານ. ເຂົ້າມາຫາທາງອ້າຍອາດກ່ອນວ່າພີ່ນ້ອງອີກເນາະ. ມື້ນີ້ມີຄົນມາຫາແລ້ວບໍ່? ຍັງ ນ້ອງໄຊເປັນຄົນແລກ. ຍັງມີຄົນມາເລີຍ? ຍັງ. ມາຊ່ວຍ. ວັນສິນກໍຄືວ່າຫັ້ນແຫຼະ ວັນພະເດ້ມື້ນີ້ ວັນ ໂດຍ ໃສ່ບາດກັນ. ນ້ອງບັດໄຊເພິ່ນຢູ່ໃກ້ແດ່ພີ່ນ້ອງເນາະ ໃສ່ບາດແລ້ວກໍແລ່ນຕອດມາເລີຍພີ່ນ້ອງເອີຍ. ໂອ້ ລາວຊິໄປໃສອີກແລ້ວນະ ໄປໃສອີກແລ້ວ? ໄປສວນ. ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ ໄປຫາແນວມາປູກມາຝັງໃສ່ນີ້ເນາະ. ວ່າແຫຼະວັນສິນພີ່ນ້ອງເນາະ ຄົນກໍທາງເບິ່ງມື້ນີ້ຊ່ວຍໆຈັກໜ້ອຍພຸ້ນແຫຼະເນາະ. ໂດຍ. ຄັນຊິມີຄົນມາຫຼືບໍ່ພີ່ນ້ອງເອີຍ. ເກຍສະດິນຄືເກົ່າ. ຕົກບໍ່ມື້ຄືນນີ້? ຕົກ. ຕົກດົນບໍ່? ຕົກດົນຢູ່ ແຕ່ບໍ່ແຮງ. ຕົກລິນ. ຝົນຕົກລິນ. ດຽວແບບພໍດີນອນມ່ວນເນາະ. ໂດຍ. ຮ້ອນຢູ່ບໍ່ມື້ຄືນນີ້ຊະ? ກໍບໍ່ຮ້ອນ ຝົນຕົກ. ຢ້ານວ່າຝົນຕົກເອົ້າ. ຝົນຕົກລິນເນາະ. ດີ. ເອົ້າ ພີ່ນ້ອງເອີຍ ມາ ມີແຮງເຮັດວຽກຢູ່ບໍ່ເນາະ ວ່າຊາຍທັນກິນເຂົ້າອັນນີ້ເນາະ. ໃຄແຕ່ຝົນບໍ່ແຮງເນາະ ມັນສ່ວນໃຫ້ແລ້ວນີ້ກ່ອນຊະເນາະ. ຍັງຕົກແຮງໆໂລດ ສ່ວນແລ້ວນີ້. ເນີ້ຍ ພີ່ນ້ອງເອີຍ ເພິ່ນສະນີ້ ສະໃຫ້ມັນພຽງກ່ອນບໍ່? ຖ້າມັນພຽງກໍເອົາຕຽງຂຶ້ນໄປພຸ້ນ ບັດນີ້ເຮົາກໍນັ່ງຢູ່ພຸ້ນ. ນັ່ງກໍລະວັງອັນດຽວແຫຼະພີ່ນ້ອງເອີຍ. ຂຶ້ນມາໜ້ອຍໜຶ່ງນີ້ກໍປົກເອົາແລ້ວນີ້ ຄັນບໍ່ລະວັງນີ້ ຊິມີຫຼາຍຄົນຢູ່ທີ່ໄດ້ຖືກອັນນີ້ນີ້. ນ້ອງຜັດໄທກໍສະຫຼອງແລ້ວເນາະ. ສະຫຼອງສອງເທື່ອແລ້ວຂ້ອຍກໍ ຢ້ານມີຫຼາຍຄົນຢູ່ຫົວຊິໂນ ພີ່ນ້ອງເນາະ. ເປັນແນວໃດ ເຈັບແອວໄຄແລ້ວບໍ່? ໄຄຢູ່ບໍ່? ພໍນັ່ງພັກແລ້ວມັນກໍເຊົາບໍ່? ເວລາເຮັດວຽກແລ້ວເຈັບບໍ່? ໂດຍ. ແຕ່ຄັນມັນໄດ້ເຈັບແລ້ວມັນກໍເຈັບ ເຈັບຖີ່ເຂົ້າຖີ່ເຂົ້າໄດ້ເລີຍ. ເຈັບຖີ່ເຂົ້າຖີ່ເຂົ້າ. ມັນຢືນບໍ່ໄດ້ເຫິງແລ້ວນີ້. ຄັນມັນໄດ້ເຈັບແລ້ວນະ ແບບເມື່ອຍໄວເນາະ ເຮັດວຽກກະເຮັດບໍ່ໄດ້ດົນ. ເອົາ ບໍ່ເປັນຫຍັງດອກ ເມື່ອຍກໍພັກຜ່ອນ. ຄ່ອຍເຮັດຄ່ອຍສະໄປເທື່ອເລັກເທື່ອນ້ອຍ. ດຽວເນາະ ບັນຍາກາດແຕ່ເຊົ້າໆມື້ນີ້ກໍເນາະ ຄືເກົ່າພີ່ນ້ອງເອີຍ ຟ້າຫຼັງຝົນ. ພໍດີອັນຖົມນີ້ພໍດີພຽງກັບຄັນນາເລີຍເນາະ ຄືວ່າສູງກວ່າຄັນນາໜ້ອຍໜຶ່ງ ຄະແນນວ່າດິນຫຼາຍ ດິນຫຼາຍໆໜ້ອຍອາດເນາະ. ໂດຍ. ເພາະວ່າດຽວນ້ຳມັນຊິອັ່ງເດ້ພີ່ນ້ອງເອີຍ ເຮົາຕ້ອງເຮັດໃຫ້ມັນສູງກວ່າໄຮ່ນາ ຄືວ່າພຽງໄຮ່ນາເລີຍ ໃຫ້ນ້ຳໄຫຼໄປທາງອື່ນ ບໍ່ໃຫ້ນ້ຳໄຫຼເຂົ້າເຮືອນເນາະ. ແປງໄດ້ແລ້ວບໍ່ລໍ້ນີ້? ຍັງແຫຼະ. ຍັງຊຸກບໍ່ໄດ້ດອກຊະພີ່ນ້ອງເອີຍ ເບິ່ງຊົງ. ຖ້າເອົາກະແຈມາພຸ້ນແຫຼະ ບ່າວນິວເພິ່ນມາຢູ່ບໍ່ມື້ນີ້? ເອົາ ພີ່ນ້ອງເອີຍເນາະ ມາຮອດແລ້ວກໍລຸຍຊະ ມາ ເອົາແຕ່ເຊົ້າໆໂລດໄດ໋ພີ່ນ້ອງເອີຍ. ແລ້ວ ພ້າວແລ້ວ ພ້າວພັກຜ່ອນພີ່ນ້ອງເອີຍເນາະ. ແຕ່ກໍເຮັດຊ່ຳເຮັດໄດ້ຫັ້ນແຫຼະ ບໍ່ໄດ້ແມ່ນວ່າເຮັດຈົນນັ້ນດອກ. ໃຊ້ໂຈກອີກອັນໜຶ່ງໄດ້ໃສອະ? ຈົກໃຜໂຕນີ້? ຈົກຜູ້ຂ້ານີ້ແຫຼະ. ເອົາ ຄືວ່າເຫັນບ່າວນິວເພິ່ນເອົາມາ ນີ້ນຳຜູ້ຂ້ານີ້. ໂອ້ ເອົາປູນຂຶ້ນກ່ອນບໍ່? ເອົາປູນຂຶ້ນມາໄວ້ເທິງພີ້ກ່ອນບໍ່? ເບິ່ງຍ້າຍປູນກ່ອນ. ຍ້າຍປູນຂຶ້ນໄວ້ ປູນສູງ ໄຫວບໍ່ຄົນດຽວ? ໄຫວຢູ່. ມັນທົນຖືກນີ້ແຂງບໍ່ໄດ້ ປູນອັນນີ້ຊ້ຳ ປູນແດງຊ້ຳ. ແຄ່ນີ້ບໍ່ອະ? ຫຶ? ໄວ້ນີ້ໂລດບໍ່? ຕຽງເຮົາຊິເອົາເຂົ້າຈັ່ງໃດຊະ? ເອົາເຂົ້າພື້ນມັນໂລດແຫຼະ ເນາະ. ສອບດຽວໜຶ່ງ. ຢູ່ດອກ. ມາ ໄດ້ບໍ່ອະ? ລອງເບິ່ງ. ໂອເຄ ໂອ້ຍ ຊິກະແລັດເນາະ. ຫຶ? ຊິວ່າເອົານີ້ຫ້ອງ ດຽວເອົາປຸກເອົາ ປຸກໄດ້. ເອີ ໂອເຄ ມາ ເອົາຕຽງຂຶ້ນມາລອງເບິ່ງ. ໄດ້ບໍ່? ຖາມຜູ້ຂ້າເອງເລີຍວ່າໄດ້ບໍ່? ໄດ້ບໍ່ລະ? ເອົາຕົວໃດຂຶ້ນ? ເອົາຕົວໃຫຍ່ນີ້ແຫຼະຂຶ້ນກ່ອນ. ມາ ດຽວພາເອົາສ່ວນອອກກ່ອນ. ຄັນບໍ່ຖົມນີ້ຢືນນີ້ຍັງວິດຫົວຢູ່ ຄັນບໍ່ຖົມ. ອ່ະ ໄດ້ບໍ່? ໄດ້ເດ້. ໄປ ໄປ ເອົາກວບເລີຍ ເອົາກວບປູນເລີຍ. ເອີ ໄປອີກ ໄປອີກ ໄດ້ຈຶ່ງຖອຍມາ ໄປອີກ. ໂອເຄ ເອີ ໂອເຄ ໂອເຄ ໄດ້ແລ້ວ ນີ້ແຫຼະ ນີ້ບໍ່? ຢ່າມາພີ້ ຢ່າມາພີ້. ຮະ? ຕົວນັ້ນເຂົ້າມາບໍ່ໄດ້. ອ້າວ ໄດ້ແລ້ວເນາະ. ຈັບຂຶ້ນໄປອີກ ໃຫ້ມັນຄຸມຕົວນັ້ນເລີຍຊະ. ເອີ ເອີ ບໍ່ແລ້ວກ່ອນ ເຮົາສະໃຫ້ມັນພຽງເບິດກ່ອນ ເຮົາຈັ່ງແປງໃໝ່. ໂອເຄແຫຼະ ໂອເຄແຫຼະ. ໂອ້ຍ ແຕນ ແຕນ ຮັງບໍ່ຈັກ. ພີ່ນ້ອງເນາະ ຫາມຕຽງມາກ່ອນພີ່ນ້ອງ. ມາ ນີ້ ເອີ ເອົາຕິດກັນເລີຍ. ໂອເຄ ໂອເຄ ເຂົ້າເລີຍ ໄດ້ບໍ່? ຄາໄດ້ບໍ່? ຫຍັບຂຶ້ນໄປເອົາ ໄດ້ບໍ່? ໂອເຄ ອ່ະ ບໍ່ຕິດກໍໄດ້ ນີ້ແຫຼະ. ອ່ະ ໂອເຄ ໂອເຄ ເອ ເນາະ ໄດ້ເຄິ່ງໜຶ່ງແລ້ວເດ້ເນາະ ສ່ວນດິນເຂົ້າກະ ໂດຍ ພັກກ່ອນ ພັກແອວກ່ອນ ບໍ່ໄຫວແລ້ວ ເຮັດຫຼາຍບໍ່ໄດ້ເນາະ. ນີ້ກໍຫອບເລີຍນ້ອງປາໄຊກັບພີ່ນ້ອງເອີຍ ຍັງບໍ່ໄດ້ກິນເຂົ້າບໍ່? ຍັງບໍ່ມີກຳລັງບໍ່ຈັກ. ຫາກິນເຂົ້າກ່ອນນ້ອງປາໄຊ. ໂດຍ ບໍ່ເປັນຫຍັງດອກ ຈັງວ່າຈັ່ງຊິອອກໄປກິນ ຍັງຊິອອກໄປຮ້ານ ໄປສົ່ງນ້ອງສາວນ້ອງຊາຍໄປຮ້ານອີກ. ໂດຍ ເຂົ້າມາຫາອ້າຍອາດກ່ອນເນາະ ອັບເດດໃຫ້ ຖ່າຍໃຫ້ FC ເບິ່ງຮອບເຊົ້າກ່ອນ ແລ້ວກໍຈັ່ງຊິອອກໄປກິນເຂົ້າ ຈັ່ງຊິເຂົ້າມາໃໝ່. ຄັນບໍ່ມີວຽກ ຄັນມີວຽກກໍພຸ້ນແຫຼະ ສວຍໆ ຄ່ອຍແລງ ໆ. ໂດຍ ນັ່ງພັກຜ່ອນພີ່ນ້ອງເອີຍ ເຮັດໜ້ອຍໜຶ່ງແລ້ວກໍພັກ ໜ້ອຍໜຶ່ງກໍພັກແລ້ວເນາະ. ໂດຍ ໄວສ່ຳເຮັດພີ່ນ້ອງເອີຍ ຫັກໂຫມຫຼາຍກະ ໂອ້ຍ ແພ້ກຳລັງຕົວເອງ. ສ່ວນນີ້ແຫຼະພີ່ນ້ອງເອີຍ ດຽວເບິ່ງກ່ອນນະ ນ້ອງປາໄຊຊິຫາເບິ່ງ ຄັນບໍ່ມີກະຈຳເປັນໄດ້ຊື້ແຫຼະພີ່ນ້ອງເນາະ ຈັກເທົ່າໃດ ບາງເທື່ອກະຊິໄດ້ຊື້ເຂົ້າມາໃຫ້ອ້າຍເພິ່ນພີ່ນ້ອງເນາະ. ເບິ່ງຕາມສະຖານະການກ່ອນພີ່ນ້ອງເອີຍ ມາຫາເບິ່ງຢູ່ເຮືອນ ຄັນມີຕົວພໍໃຊ້ໄດ້ກະຊິມາໃຫ້ເພິ່ນພີ່ນ້ອງເນາະ. ພໍໄດ້ມັນສ່ວນສະບາຍແດ່ນ້ອຍອາດ. ໂດຍ ໂອເຄຢູ່ ລົມພັດເຢັນໆມາ. ຍາມມື້ແລງກໍຝົນຕົກອີກໄດ໋ເນາະ. ຝົນຕົກອີກບໍ່ມື້ແລງ? ຕົກກໍຄືຊິບໍ່ແຮງບໍ່ຈັກເນາະ ຕົກແບບ ໂດຍ ວ່ານີ້ກໍຕົກ ແຕ່ວ່າແຮງຕອນທ້າຍທີແລກຫາ ແຕ່ວ່າຄາວດຽວ ບໍ່ດົນ. ຢ່າງໜ້ອຍເລັ່ງມືພາກັນຊ່ອຍກັນໃຫ້ຂົນດິນໃຫ້ແລ້ວໄວທີ່ສຸດພີ່ນ້ອງເນາະ ແລະໃຫ້ຝົນຕົກມາອີກບາດນີ້ແຫຼະ ໃຫ້ມັນແຈບໃຫ້ມັນຫຍັງເລີຍ ເນາະ. ໃຫ້ມັນແຈບເລີຍ ຄັນພຽງພໍແບບນັບໜ້ອຍຮອດຍາມໄຮ່ຍາມນານີ້ ໂອ້ຍ ນ້ຳຖ້ວມບໍ່ໄດ້ເດ້ເນາະ ໃຫ້ນ້ຳໄຫຼໄປໃຫ້ທາງອື່ນເລີຍພີ່ນ້ອງເອີຍ. ເອົາຊະພີ່ນ້ອງເນາະ ຄລິບນີ້ກະຄືຊິປະມານນີ້ແຫຼະພີ່ນ້ອງເອີຍ ປະມານນີ້ກ່ອນເນາະ. ຢາກຊ່ອຍອ່ານເພິ່ນນິດໜ້ອຍແຫຼະພີ່ນ້ອງເນາະ ຄົນລະໄມ້ລະມືຊ່ອຍກັນ. ມີແລ້ວບໍ່ນ້ຳກ້ອນ? ມີໜ້ອຍໜຶ່ງ. ຍັງເຫຼືອວານນີ້ບໍ່? ໂດຍ. ບໍ່ເປື່ອຍເບິດເຊີຍ? ບໍ່ເປື່ອຍ. ໂອເຄ ໂອເຄເນາະ. ດຽວພາເລາະເບິ່ງພີ່ນ້ອງເນາະ ອ້ອມໆ ໂອ້ຍ ປອກກະເບື້ອງເພິ່ນກໍມ້ຽນໄວ້ເບິດພີ່ນ້ອງເນາະ. ມ້ຽນອະນາໄມ ໄມ້ກໍເກັບໄວ້ພີ່ນ້ອງ ເກັບກວາດໄວ້ເນາະ. ເປັນທາງໃຜທາງມັນພີ່ນ້ອງເອີຍ ແປນສະອາດສະອ້ານ. ດິນເຮົາສ່ວນໄດ້ຢູ່ບໍ່? ໃຫ້ມັນປຽກບໍ່ອ້າຍອາດ? ມີແຕ່ກ້ອນໃຫຍ່ໆ ພີ່ນ້ອງ. ອູ້ຍ ຂີ້ງໍ້ເດ້ເນາະ. ຕ້ອງໄດ້ສົກສັບຈົກອັນນັ້ນກ່ອນເນາະ. ເປັນກ້ອນເປັນກ້ອນເດີພີ່ນ້ອງເອີຍ. ຝົນຕົກໃສ່ຫຼາຍມື້ ເພິ່ນແຮ່ງຊິແໜ້ນໄປໜາເລີຍເນາະ. ເອົາຊະພີ່ນ້ອງເອີຍເນາະ ຄລິບນີ້ກະຄືຊິປະມານນີ້ກ່ອນຊະພີ່ນ້ອງເນາະ. ນ້ອງພໍໄຊກະຫິວເຂົ້າແລ້ວບາດນີ້ພີ່ນ້ອງເອີຍ. ເຂົ້າມາອັບເດດໃຫ້ພີ່ນ້ອງເບິ່ງຮອບເຊົ້າກ່ອນພີ່ນ້ອງເນາະ. ຫິວເຂົ້າຫິວນ້ຳແລ້ວບາດນີ້ພີ່ນ້ອງເອີຍ ບໍ່ມັນສວຍແດ່ເລີຍ. ມາກະບໍ່ມີແຮງເຮັດວຽກເດີພີ່ນ້ອງເນາະ ບໍ່ໄດ້ກິນເຂົ້ານີ້. ຄືວ່າຊິເຈັບຫົວມາອີກພີ່ນ້ອງເອີຍ. ເພາະນ້ອງພໍໄຊກະສອງສາມມື້ມານີ້ກິນເຂົ້າແຕ່ເຊົ້ານີ້ພີ່ນ້ອງ ແລ້ວມັນຢາກເຂົ້າແຕ່ເຊົ້າເລີຍບາດນີ້ເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ເນາະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ອຍເຫຼືອທາງອ້າຍອາດເພິ່ນພີ່ນ້ອງເນາະ ກໍຕິດຕໍ່ຫານ້ອງພັດໄຊໄດ້ພີ່ນ້ອງເນາະ. ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ. ແລ້ວສຳລັບຕອນນີ້ກໍຄືເວົ້າພີ່ນ້ອງເນາະ ກໍຢາກໄດ້ຫ້ອງນ້ຳໃຫ້ທາງອ້າຍເພິ່ນ ເຮັດຫ້ອງນ້ຳໃຫ້ເພິ່ນພີ່ນ້ອງເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກສົມທົບທຶນພີ່ນ້ອງເນາະ ກໍຍິນດີພີ່ນ້ອງເອີຍ. ຕິດຕໍ່ຫານ້ອງພັດໄຊໄດ້ເນາະ ທາງຕົ້ນຄລິບນ້ອງພັດໄຊເອົາຊ່ອງທາງການຕິດຕໍ່ຂຶ້ນໄວ້ຢູ່ພີ່ນ້ອງເອີຍເນາະ. ຄືວ່າເມ້ນມາ ເມ້ນ ຄືວ່າເມ້ນກໍໄດ້ພີ່ນ້ອງເນາະ ຄັນວ່າບໍ່ເຫັນແລ້ວເມ້ນໃສ່ຄລິບລ່າສຸດນ້ອງພັດໄຊ ທີ່ນ້ອງພັດໄຊເອົາລົງໄປເນາະ ນ້ອງພັດໄຊຊິເຂົ້າໄປອ່ານເອງດອກພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີພີ່ນ້ອງເດີເນາະ. ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ ໄປ.